ຖ້າຂໍ້ສະເໜີນີ້ຖືກອະນຸມັດ ຈະເຮັດໃຫ້ພໍ່ຄ້າແມ່ຄ້າອອນລາຍຫຼາຍຄົນຢູ່ຍາກຂຶ້ນ. ດຽວນີ້ນີ້ຜູ້ທີ່ຂາຍອອນລາຍນີ້ມີເງິນຫຼາຍເດ້. ຜູ້ໜຸ່ມໆນ້ອຍໆນີ້ 20 ປາຍປີນີ້ມີເງິນ ເອົາເງິນມາໂຊຢູ່ໃນອັນເຟສບຸກຫັ້ນແຫຼະ ໄປໃຫ້ພໍ່ເທົ່ານັ້ນ ໃຫ້ແມ່ເທົ່ານີ້. ກະດີ ເຂົາເຈົ້າມີກະດີເນາະ ກະຊົມເຊີຍ ແຕ່ວ່າເຮົາໄດ້ຫຍັງຈາກເຂົາເຈົ້າບໍ່? ອາກອນລາຍໄດ້ ອາກອນກຳໄລ ຫຼືວ່າເຂົາເຈົ້າກະໄດ້ໄປລົງທະບຽນ ໄປຈົດທະບຽນແລ້ວບໍ່? ອັນນີ້ຢາກໃຫ້ເບິ່ງແທ້ໆ ອັນນີ້ນະ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບສູ່ຊ່ອງຜູ້ໄທໄລຟ໌ສະໄຕເນາະ. ມື້ນີ້ເຮົາມີເລື່ອງມາເວົ້າໃຫ້ທ່ານຜູ້ຊົມຟັງອີກແລ້ວ, ນັ້ນກໍຄືເລື່ອງທີ່ກ່ຽວກັບພໍ່ຄ້າແມ່ຄ້າອອນລາຍເນາະ. ເຊິ່ງວ່າໃນມື້ທີ່ຜ່ານມາກະຜ່ານການສະເໜີຂອງ ສສຊ ໃນກອງປະຊຸມສະພາກ່ຽວກັບການຂາຍອອນລາຍຂອງພໍ່ຄ້າແມ່ຄ້າອອນລາຍໃນປັດຈຸບັນ. ເພິ່ນໄດ້ເວົ້າໄວ້ວ່າ ພໍ່ຄ້າອອນລາຍນີ້ ພໍ່ຄ້າແມ່ຄ້າອອນລາຍນີ້ ອາຍຸຍັງເລັກໆນ້ອຍໆຢູ່ ກໍພາກັນມີເງິນມີຄຳ ເອົາມາໂພສລົງໃນເຟສບຸກ ມາໃນຕິກຕັອກເນາະ ເພື່ອມາເປັນການຕະຫຼາດຂອງເຂົາ. ອັນນີ້ເພິ່ນກໍໄດ້ເວົ້າ ແລ້ວກໍໄດ້ຕັ້ງຄຳຖາມວ່າ ເຂົາເຮັດແນວໃດ ເຮົາໄດ້ຫຍັງຈາກເຂົາແດ່ ແລ້ວບັດນີ້ເຂົາເຮັດຖືກຕ້ອງຕາມກົດໝາຍບໍ່ ອີ່ຫຍັງຕ່າງໆເນາະ. ເຊິ່ງວ່າຫຼັງຈາກທີ່ໂພສໂຕນັ້ນໄດ້ລົງໄປໃນສື່ໂຊຊຽວອອນລາຍເນາະ ກໍໄດ້ມີຫຼາຍຄົນທີ່ວ່າບໍ່ເຫັນດີນຳກັບເລື່ອງນີ້ເນາະ. ກໍຕ້ອງເວົ້າກັນຈັ່ງຊີ້ເລີຍ, ການຂາຍອອນລາຍມັນບໍ່ແມ່ນທາງເລືອກເນາະ ແຕ່ວ່າມັນເປັນທາງລອດ. ຄົນສ່ວນຫຼາຍທີ່ຂາຍອອນລາຍນີ້ຕ້ອງບອກເລີຍວ່າເປັນຄົນທີ່ວ່າຮຽນຈົບມາແລ້ວ ແລະເປັນຄົນທີ່ວ່າບໍ່ມີວຽກເຮັດງານທຳເນາະ, ວ່າງງານວ່າຊັ້ນຊະ. ແລ້ວກໍປະກອບກັບຊ່ວງວິກິດໂຄວິດທີ່ຜ່ານມາປີ 2019 ເນາະ ແລ້ວກໍມາບວກກັບຄ່າເງິນເຟີ້ອີ່ຫຍັງຕ່າງໆເນາະ ເຊິ່ງວ່າເຮັດໃຫ້ລາຍໄດ້ທາງດຽວນະ ມັນໄປບໍ່ລອດເນາະ. ຍົກຕົວຢ່າງກໍຄືເຮັດວຽກຫ້ອງລາຫ້ອງການບໍ່ເນາະ ແລະລາຍໄດ້ຈາກການເຮັດວຽກປະຈຳຫັ້ນມັນບໍ່ພໍເນາະ, ເຂົາເຈົ້າກໍເລີຍເຮັດມີອາຊີບການຂາຍອອນລາຍຂຶ້ນມາ. ຕ້ອງບອກເລີຍວ່າຄົນທີ່ຂາຍອອນລາຍນີ້ນະ ມັນບໍ່ໄດ້ແມ່ນພຽງແຕ່ມີຄົນກຸ່ມດຽວເນາະ, ແຕ່ວ່າມັນເປັນກຸ່ມຄົນຫຼາຍກຸ່ມ ຫຼາຍຖານະການເງິນເນາະ ເວົ້າງ່າຍໆຊະ ຫຼືວ່າຫຼາຍອາຊີບ. ຍົກຕົວຢ່າງຄືເຮັດວຽກຢູ່ຫ້ອງລາຫ້ອງການນີ້ນະ ລາຍໄດ້ໂຕນັ້ນມັນບໍ່ພໍແລ້ວ ເຂົາເຈົ້າເອົາການຂາຍອອນລາຍນີ້ມາເປັນອາຊີບເສີມ. ຫຼືບາງຄົນທີ່ວ່າຈາກບ້ານນອກເຂົ້າມາຮຽນໃນເມືອງເນາະ ກໍມາເຮັດຂາຍອອນລາຍນີ້ ແລະບາງຄົນກໍຢູ່ໃນເມືອງເນາະ ຫຼືວ່າເປັນນັກຮຽນທີ່ກຳລັງຮຽນຢູ່ ມ.ຕົ້ນ ມ.ປາຍເນາະ ເຂົາເຈົ້າກໍຂາຍອອນລາຍນີ້ເປັນອາຊີບເສີມ. ແຕ່ວ່າຖາມວ່າລາຍໄດ້ເຂົາຫຼາຍບໍ່ ກໍບໍ່ໄດ້ຫຼາຍປານໃດເນາະ, ເກັບຢ່າງລະເລັກຢ່າງລະໜ້ອຍບວກໃສ່ກັນ. ແລະຖ້າເວົ້າເລື່ອງການຂາຍອອນລາຍນີ້ເນາະ ກໍຄືມັນຈະມີເຫັນເຈົ້າຂອງແບຣນຫຼາຍໆແບຣນເນາະ ທີ່ວ່າມັກໂພສຄວາມສຳເລັດຂອງຕົວເອງລົງໄປໃນສື່ໂຊຊຽວອອນລາຍນີ້. ຍົກຕົວຢ່າງຄື ຂ້ອຍຂາຍສິນຄ້າໂຕນີ້ເນາະ ຂ້ອຍມີກຳໄລສ່ຳນີ້ສ່ຳນີ້ ແລ້ວເອົາເງິນໄປຊື້ລົດຊື້ບ້ານເນາະ, ໂພສຄວາມສຳເລັດຂອງຕົວເອງລົງໄປໃນເຟສ. ເຊິ່ງວ່າກໍມີຫຼາຍຄົນເນາະ ມີຫຼາຍເຈົ້າຂອງແບຣນທີ່ວ່າເກີດຂຶ້ນຢູ່ໃນລາວເຮົາ. ຕ້ອງບອກເລີຍວ່າ ການທີ່ເຈົ້າຂອງແບຣນນີ້ນຳສິນຄ້າເຂົ້າມາຂາຍໃນລາວເນາະ, ເຊິ່ງວ່າປັດຈຸບັນນີ້ເຮົາຍັງບໍ່ເຫັນສິນຄ້າທີ່ວ່າຜະລິດຢູ່ໃນປະເທດລາວເນາະ, ສ່ວນຫຼາຍຈະເຫັນຜະລິດຈາກຝັ່ງເພື່ອນບ້ານ ກໍຄືປະເທດໄທເນາະ. ເວລາທີ່ວ່າເພິ່ນເອົາສິນຄ້າເຂົ້າມາຂາຍໃນລາວເນາະ ແນ່ນອນຢູ່ແລ້ວ ເຄື່ອງເປັນລົດສອງລົດເນາະ ເຂົາເຈົ້າເຂົ້າມາແນ່ນອນຢູ່ແລ້ວ ເຂົາຕ້ອງໄດ້ເສຍພາສີການນຳເຂົ້າເນາະ. ໂຕນີ້ກໍຄືພາສີນຳເຂົ້າແນ່ນອນນີ້ເຂົາຕ້ອງໄດ້ເສຍຢູ່ແລ້ວ. ແຕ່ວ່າຄົນທີ່ວ່າເຮັດແບຣນ ຫຼືວ່າເປັນເຈົ້າຂອງແບຣນນີ້ ເຂົາເຈົ້າກໍມີການຈົດແຈ້ງ ແລ້ວກໍມີການແຈ້ງ ອຍ ອີ່ຫຍັງຕ່າງໆເນາະ ໃຫ້ມັນຖືກຕ້ອງຕາມກົດໝາຍເບິດແລ້ວ. ຖ້າການເກັບພາສີ ຫຼືວ່າອາກອນລາຍໄດ້ອັນນີ້ເນາະ ຄວນເກັບແຕ່ສະເພາະກັບຄົນທີ່ວ່າໄປຈົດໄປແຈ້ງເນາະ, ເຊິ່ງວ່າຍົກຕົວຢ່າງກໍຄືເຈົ້າຂອງແບຣນ ຫຼືວ່າຜູ້ນຳເຂົ້າສິນຄ້າເນາະ, ບໍ່ຄວນໄປເກັບກັບພໍ່ຄ້າແມ່ຄ້າອອນລາຍເລັກໆນ້ອຍໆທົ່ວໄປເນາະ, ຕົວແທນອັນນີ້ຄືໃຫ້ຍົກເວັ້ນຊະ. ກໍຕ້ອງບອກເລີຍວ່າກຳໄລຂອງເຂົາເຈົ້ານັ້ນບໍ່ໄດ້ຫຼາຍປານນັ້ນເນາະ. ເຮົາຄວນຊັບພອດ ເຮົາຄວນສະໜັບສະໜູນໃຫ້ມີການຂາຍອອນລາຍຫຼາຍຂຶ້ນເນາະ, ເຊິ່ງວ່າບໍ່ຄວນຖ່ວງດຶງອາຊີບອອນລາຍແບບນີ້ເນາະ. ທ່ານຜູ້ຊົມ ຖ້າເວົ້າອີກໃນມຸມມອງໜຶ່ງເນາະ ໃນມຸມມອງຂອງ ສສ ທ່ານນີ້ກໍມີແນວຖືກເນາະ, ເຊິ່ງໜຶ່ງຫຼັກໆເລີຍກໍຄືຢາກເຮັດໃຫ້ມັນຖືກຕ້ອງຕາມກົດໝາຍເນາະ, ໃຫ້ມັນມີການຈົດແຈ້ງ ມີ ອຍ ແລ້ວກໍມີການແຈ້ງເສຍພາສີ ແຈ້ງອາກອນລາຍໄດ້ຕ່າງໆເນາະ, ເພື່ອວ່າຢາກໃຫ້ລັດມີລາຍຮັບເພື່ອນຳມາບໍລິຫານປະເທດເນາະ. ທ່ານຜູ້ຊົມ ຈາກການສະເໜີດັ່ງກ່າວ ແນ່ນອນຢູ່ແລ້ວວ່າຕ້ອງມີຫາງສຽງ ມີການຕໍ່ຕ້ານຫຼາຍເລີຍແຫຼະ. ແຕ່ຖ້າຫຼາຍຄົນຍັງຈື່ນຳກັນເນາະ ກະເລື່ອງທີ່ວ່າໃຫ້ພໍ່ຄ້າແມ່ຄ້າອອນລາຍນີ້ໄປເສຍອາກອນລາຍໄດ້ເນາະ ມັນກະມີໄດ້ແຈ້ງມາກ່ອນໜ້ານີ້ຢູ່ແລ້ວ ໃນ ປະຊຸມໃນຄັ້ງກ່ອນກໍມີເນາະທ່ານຜູ້ຊົມ, ເຊິ່ງວ່າເຂົາເຈົ້າກໍໄດ້ແຈ້ງໄວ້ແລ້ວເລື່ອງນີ້ເນາະທ່ານຜູ້ຊົມ. ແລະ ທັງໝົດນີ້ກໍຄືເລື່ອງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫາກມີຂໍ້ມູນຜິດພາດປະການໃດກໍຕ້ອງຂໍໂທດຂໍອະໄພ. ສຳລັບທ່ານໃດທີ່ວ່າເບິ່ງຄລິບຂອງເຮົາຢູ່, ຫາກທ່ານຄິດວ່າຄລິບຂອງເຮົາມີປະໂຫຍດ ຫຼືວ່າມີສາລະ, ກໍຢ່າລືມກົດໄລ ກົດແຊ ແລະ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຮົາເຮັດຄອນເທັນດີໆອອກມາໃຫ້ທ່ານຜູ້ຊົມໄດ້ຊົມນຳກັນ. ຂໍຂອບໃຈສຳລັບການຕິດຕາມ. ສຳລັບທ່ານໃດຢາກລົງໂຄສະນາ ຫຼືວ່າປະຊາສຳພັນ ສາມາດຕິດຕໍ່ໄດ້ຂໍ້ມູນຕາມໜ້າຈໍ.